ຄລິບວິດີໂອນີ້ກໍຈະມາແນະນຳວິທີການໃສ່ສິກນໍ ຄວບຄູ່ກັບການເທຣດຢູ່ໃນແພລດຟອມໂກລເດັນ ຊຶ່ງໃນແພລດຟອມໂຕນີ້ເນາະ ມັນຈະມີສິກນໍຊ່ວຍ ເຮົາສາມາດທີ່ຈະໃຊ້ຜ່ານໂທລະສັບ ຫຼື ຜ່ານຄອມພິວເຕີກໍໄດ້ເນາະ. ແຕ່ວ່າຄລິບທີ່ຜ່ານມາເຮົາກໍເຄີຍແນະນຳຢູ່ແລ້ວເນາະ ດຽວເຮົາຊິມາພາໃຊ້ເລີຍ. ຕອນນີ້ນີ້ມັນບອກອໍເດີເຊລ ຕອນນີ້ນີ້ກຳລັງດີດລົງມາ. ວິທີການໃຊ້ກະທວນຄືນອີກບາດໜຶ່ງ ຖ້າສັນຍານມັນບອກແລ້ວວິນເນາະ ເຮົາກໍຕາມສັນຍານໄປເລື້ອຍໆ. ຖ້າສັນຍານມັນບອກແລ້ວມັນບໍ່ວິນ ເຮົາກໍສວນສັນຍານນະ. ຄືໃນກໍລະນີໂຕນີ້ເນາະ ສັນຍານມັນແຈ້ງໄປແລ້ວວ່າເຊລເມື່ອກີ້ ແຕ່ວ່າມັນບໍ່ວິນ. ຄຳຖາມກໍຄືເຮົາຊິໃຊ້ຈັ່ງໃດ? ກໍຄືວິທີການໃຊ້ງານຂອງເຮົາກໍງ່າຍໆເລີຍເນາະ. ຕອນນີ້ແມ່ນທຶນເຮົາມີຢູ່ 200 ປາຍທຸກຄົນເນາະ. ອໍເດີນີ້ເຮົາກະປັບເງິນ ມັນບອກໃຫ້ເຮົາຊື້ ເຮົາກໍຂາຍ ເພາະວ່າສັນຍານມັນບອກແລ້ວບໍ່ວິນ ກໍຄືເຮົາຢາກຈະມີກຳໄລ ເຮົາຢາກວິນຢູ່ແລ້ວ. ເພາະສະນັ້ນ ເຮົາກໍຕ້ອງຮຽນຮູ້ວິທີການໃຊ້ງານ. ຢ້ຳວ່າການໃຊ້ງານມັນບໍ່ໄດ້ຍາກ. ມື້ນີ້ເທຣດຫ້າໄມ້ໃຫ້ທຸກຄົນໄດ້ຕິດຕາມ. ຕອນນີ້ນີ້ປິດໄປງາມໆ ອໍເດີແລກຂອງເຮົາ. ອໍເດີທີສອງ. ອໍເດີນີ້ມັນແຈ້ງບອກວ່າໃຫ້ເຮົາທຳການຫຍັງ? ໃຫ້ເຮົານີ້ເຊລເນາະ ຊຶ່ງເປັນຊ່ວງພາວະທີ່ເຮົາເວົ້າໄປແລ້ວວ່າ ຖ້າສັນຍານບອກບໍ່ວິນແລ້ວ ເຮົາກໍຈະສວນ. ອໍເດີນີ້ຈະບາຍ ຫຼືເຮົາສາມາດເບິ່ງພຶດຕິກຳເກົ່າຂອງມັນໄດ້ວ່າ ທີ່ຜ່ານມານີ້ມັນເຄີຍວິນ ຫຼືເຄີຍປິດແບບໃດເນາະ ເຮົາສາມາດທີ່ຈະເບິ່ງໄດ້. ມາລຸ້ນອໍເດີນີ້. ໃນກໍລະນີມັນດີດໄປດີດມາ ກໍບໍ່ຕ້ອງໄປເປັນຫ່ວງຫຍັງເນາະ ເຫຼືອແຄ່ວ່າເວລາມັນປິດໄປຕາມອໍເດີທີ່ ຫຼືວ່າຕາມເງື່ອນໄຂຂອງເຮົາ ກໍຄືວ່າໂອເຄແລ້ວ. ເຮົາວິນໄປ. ອໍເດີທີສາມ. ກໍລະນີສັນຍານຍັງແຈ້ງໄປ ແຕ່ສັນຍານມັນບໍ່ວິນເນາະ ມັນບອກໃຫ້ເຮົາຊື້ ແຕ່ໄມ້ນີ້ເຮົາກໍຈະເຂົ້າຂາຍສວນມັນ. ກຳລັງດີດເຊລລົງມາງາມໆ ໄມ້ທີສາມ. ຕອນນີ້ວິນໄປແລ້ວສາມໄມ້ຊ້ອນ. ອໍເດີທີສີ່. ເຮົາຊິປັບເງິນຕ່ຳລົງ. ໄມ້ທີ 15 ມັນບອກໃຫ້ເຮົາ ໄມ້ທີ 16 ເນາະ ມັນບອກໃຫ້ເຮົານີ້ເຊລ ແຕ່ເປັນພາວະທີ່ເສຍ ຂ້ອຍຈະສວນອີກເຊັ່ນເຄີຍ ຊື້. ສຳລັບຜູ້ໃດທີ່ຍັງບໍ່ທັນໄດ້ເຂົ້າໃຈເນາະ ຍ້ອນໄປເບິ່ງວິດີໂອກ່ອນໆເນາະ ແລ້ວກໍໄລ່ມາເນາະ. ທີ່ຈິງການນຳໃຊ້ຂອງມັນກໍຄືທີ່ເຮົາເວົ້າໄປແຫຼະ ມັນມີແຄ່ສາມຢ່າງເນາະ ສັນຍານບອກຫຍັງ ບອກວິນເຮົາກໍຕາມເນາະ ບອກເສຍເຮົາກໍສວນ ແຄ່ນັ້ນ ຫຼືເດີນຕາມພຶດຕິກຳ. ກໍລະນີນີ້ກໍບໍ່ຕ້ອງຕົກໃຈເນາະ ດຽວມັນຈະກັບຂຶ້ນໄປ. ທຸກຢ່າງມັນແຄ່ 1 ວິ ມັນປິດໄປຕາມເງື່ອນໄຂຂອງເຮົາ ຄືຈົບ. ຄືກໍລະນີໂຕນີ້ເຮົາກະວິນ ນີ້ ປິດຈອບໄປງາມໆ ສີ່ໄມ້ຊ້ອນ. ອໍເດີສຸດທ້າຍນະ ໄມ້ນີ້. ໄມ້ນີ້ນີ້ເຮົາຈະເຂົ້າສວນເລີຍ. ເປັນຫຍັງຄືສວນເນາະ ທັງໆທີ່ມັນບອກຊື້ເນາະ ເຮົາໄປຂາຍ. ຄືຂ້ອຍຈະເທຣດເອົາພຶດຕິກຳໂຕນີ້ເນາະ ມາເປັນຕົວອ້າງອີງເນາະ ວ່າຊ່ວງມື້ກີ້ນີ້ນະ ຕະຫຼາດມັນແຈ້ງ ແຕ່ວ່າມັນແຈ້ງບໍ່ວິນເນາະ. ເພາະສະນັ້ນຂ້ອຍຊິຈັບໂຕນີ້ມາເປັນຕົວເຂົ້າອໍເດີນີ້ເລີຍເນາະ. ຕ່ຖ້າສັນຍານມັນວິນເນາະ ເຮົາຈຶ່ງຄ່ອຍຕາມອີກອໍເດີຖັດໄປ. ແຕ່ຖ້າສັນຍານເສຍ ເຮົາກໍແຄ່ສວນອີກບາດໜຶ່ງ. ໂອເຄເນາະ ສະຫຼຸບເຮົາເທຣດທັງໝົດແມ່ນຫ້າໄມ້ເນາະ ໂດຍການໃສ່ສິກນໍ ນະປັດຈຸບັນແມ່ນວິນໄປທັງໝົດສີ່ໄມ້ຊ້ອນ. ຕອນນີ້ນີ້ຖ້າມາລົບເບິ່ງເນາະ ເມື່ອກີ້ນີ້ເຮົາມີຕົ້ນທຶນຢູ່ທີ່ 213 ດອນ ກໍເກັບກຳໄລໄປພໍສົມຄວນເນາະ 274 ລົບໃຫ້ 213 ເຮົາໄດ້ຢູ່ທີ່ 61 ດອນ ກໍຖືວ່າບວກໄປໃນຮອບເຊົ້າ. ແລ້ວເຈີກັນໃໝ່ໃນຄລິບຕໍ່ໄປ.